ໜ່ວຍພັກສະຫະພັນແມ່ຍິງແຂວງທາບທາມບຸກຄະລາກອນສະໄໝທີ 11 ຮອບທີ 1. ຕອນບ່າຍຂອງວັນທີ 29 ເມສາ 2025 ນີ້, ນະທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງ, ໜ່ວຍພັກສະຫະພັນແມ່ຍິງແຂວງໄດ້ຈັດກອງປະຊຸມທາບທາມບຸກຄະລາກອນເປົ້າໝາຍລົງສະໝັກເລືອກຕັ້ງເປັນຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີສະໄໝທີ 11 ຮອບທີ 1 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ຈາກນັ້ນ ສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ໄດ້ລາຍງານຫຍໍ້ຂອງສະຫະພັນແມ່ຍິງແຂວງຕະຫຼອດໄລຍະ 5 ປີທີ່ຜ່ານມາ. ຄະນະໜ່ວຍພັກໄດ້ຕັ້ງໜ້າປະຕິບັດຕາມພາລະບົດບາດ, ໜ້າທີ່ ແລະ ສິດຂອງຄະນະພັກ ໂດຍໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດໃນສະພາບເງື່ອນໄຂທີ່ມີທັງຂໍ້ສະດວກ, ມີຂໍ້ຫຍຸ້ງຍາກທີ່ເປັນສິ່ງທ້າທາຍທົດສອບໃນການນຳພາຈັດຕັ້ງປະຕິບັດໜ້າທີ່ຂອງສະຫະພັນແມ່ຍິງແຂວງ, ໂດຍສະເພາະໄດ້ປັບປຸງບູລະນະຕາມຫ້າຫຼັກການສາມທິດນຳ, ທັງຖືເອົາວຽກງານສຶກສາອົບຮົມການເມືອງແນວຄິດ, ເຊິ່ງມາຮອດປັດຈຸບັນພາຍໃນໜ່ວຍພັກສະຫະພັນແມ່ຍິງແຂວງ ມີສະມາຊິກພັກສົມບູນທັງໝົດ 17 ສະຫາຍ, ຊາຍໜຶ່ງສະຫາຍ, ຮຽນສະໜັບສະໜູນໜຶ່ງສະຫາຍ, ມີສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບໜ່ວຍພັກນຳພາ, ອົງການຈັດຕັ້ງຊາວໜຸ່ມ, ອົງການຈັດຕັ້ງກຳມະບານ ແລະ ອົງການຈັດຕັ້ງສະຫະພັນແມ່ຍິງ. ໃນນີ້ມີສະມາຊິກຊາວໜຸ່ມເຈັດສະຫາຍ, ສະມາຊິກກຳມະບານ 18 ສະຫາຍ, ຊາຍໜຶ່ງສະຫາຍ ແລະ ສະມາຊິກແມ່ຍິງ 17 ສະຫາຍ. ໃນແຕ່ລະຂະແໜງ ແລະ ແຕ່ລະອົງການຈັດຕັ້ງມະຫາຊົນມີສະມາຊິກພັກນຳພາກວມ 100% ແລະ ນຳສົ່ງມະຫາຊົນຜູ້ກ້າວໜ້າຂອງໜ່ວຍເຂົ້າພັກເຂົ້າຮຽນເອກະສານສະໜັບສະໜູນຈຳນວນສາມສະຫາຍ, ຊາຍໜຶ່ງສະຫາຍ, ຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງໜຶ່ງສະຫາຍ, ຮັບສະມາຊິກພັກສຳຮອງເລື່ອນຂຶ້ນເປັນສະມາຊິກພັກສົມບູນສອງສະຫາຍ ແລະ ມອບຮັບເບີຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງໜ່ວຍພັກສະຫະພັນແມ່ຍິງແຂວງປະຈຳປີ 2020, 2021, 2022 ແລະ ປະຈຳປີ 2023. ຈາກນັ້ນ ສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ເຊື່ອມຊຶມເອກະສານຂອງພັກສີ່ເອກະສານ, ຂໍ້ຫ້າມຂອງສະມາຊິກພັກ. ພາຍຫຼັງໄດ້ຮັບຟັງການເຊື່ອມຊຶມເອກະສານແລ້ວ, ຄະນະຮັບຜິດຊອບຂັ້ນແຂວງຜ່ານມາດຖານເງື່ອນໄຂຂອງຜູ້ສະໝັກ ແລະ ແຈກບັດ ພ້ອມທັງແນະນຳວິທີປ່ອນບັດທາບທາມ. ຈາກນັ້ນ ບັນດາຜູ້ແທນທີ່ເຂົ້າຮ່ວມທັງໝົດຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາບຸກຄະລາກອນອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 11 ຮອບທີ 1 ຕາມລຳດັບ.